ສະບາຍດີເນາະທຸກຄົນເນາະ, ມື້ນີ້ເຮົາກໍມາເບິ່ງເຂົ້າຄືກັນເນາະ, ເຂົ້າກູບໍ່ທັນແລ້ວ ຍັງໜ້ອຍໜຶ່ງ ແລ້ວກໍມາເບິ່ງວ່າຊິກ່ຽວ ກັບຝົນກໍຕົກ. ໂອ້ຍ ບໍ່ໄຫວ ບໍ່ໄຫວ ຕົກຫຼາຍມື້ແລ້ວ ຕົກຕັ້ງແຕ່ທີ 26 ຈົນຮອດວັນທີ 3 ແລ້ວມື້ນີ້ກໍ ນີ້ເນາະ ນີ້ກອງເຂົ້າທີ່ເຮົາຂົນມາໄວ້ ອີກກອງໜຶ່ງຍັງບໍ່ທັນຂົນເນາະ ຢູ່ພຸ້ນເນາະ ພຸ້ນ. ນີ້ຄືກອງໂຕນີ້ ບາງຢ່າງນີ້ເຮົາໃຫ້ເບິ່ງ ຄືໂຕທີ່ເຮົາມັດ ທີ່ວ່າມັນຕາກຝົນເນາະ ມັດບາດນີ້ກໍແກ່ມາໄວ້ບ່ອນນີ້ ກອງແຄມທາງ ເພື່ອຊິໄດ້ຝົນງ່າຍ ຢ້ານລົດລົງບໍ່ໄດ້ເນາະ, ລົດຝົນກໍລົງບໍ່ໄດ້ ເພາະວ່າຝົນມັນຕົກຫຼາຍ ໄຮ່ນາມັນລົມ ນ້ຳຫົງເດ້. ຍັງສອງໄຮ່ສາມໄຮ່ບໍ່ທັນກ່ຽວເນາະ, ມັນກໍເລີ່ມລົງນຳແຫຼະທຸກຄົນ ລົງເດ້ ບໍ່ທັນກ່ຽວ ຍັງເຂົ້າໜຽວໄຮ່ໜຶ່ງເນາະ, ມັນກໍເລີ່ມລົງນະ ລົມນຳເດ້. ສ່ວນສອງໄຮ່ຢູ່ພຸ້ນກໍເຂົ້າຈ້າວເນາະ, ສອງໄຮ່ເຂົ້າຈ້າວຫອມມະລິ ໃສ່ບໍ່ຫຼາຍ ໃສ່ເພື່ອພໍໄດ້ສີກິນເອງ. ສ່ວນກອງນັ້ນວ່າຊິຂົນເນາະ ມື້ນີ້ເນາະ ຄັນຝົນບໍ່ຕົກ, ແຕ່ວ່າຝົນມັນຕົກ ຟັງເບິ່ງຄັນສວຍ ຝົນມັນບໍ່ຕົກກໍຊິຂົນໄປໄວ້ນຳກັນຢູ່ແຄມທາງພຸ້ນເນາະ. ເບິ່ງເສັ້ນທາງຂົນເຂົ້າຍາກຂະໜາດນີ້ ມັນຂວັດ ໃສ່ຫຼາຍກໍບໍ່ໄດ້ທຸກຄົນເອີຍ. ນີ້ ຊິໃສ່ຫຼາຍກໍໃສ່ບໍ່ໄດ້ ລຳບາກອີ່ຫຼີ. ຄົນສອງຄົນເນາະ ສອງຄົນ ຄົນສອງຄົນ ເພາະວ່າຄອບຄົວຂອງເຮົາມີຄົນບໍ່ຫຼາຍເນາະ, ມີແຕ່ເຮົາເຮັດສອງຄົນ ມັນກໍຍາກແດ່ ໃສ່ຫຼາຍມັນກໍສຸກ ກໍບໍ່ຢາກຂຶ້ນ. ແລ້ວກໍຝາກເປັນກຳລັງໃຈທຸກໆຄົນທີ່ກຳລັງຖືກຝົນຕົກຮຳເຂົ້າ ຫຼືວ່ານ້ຳຖ້ວມເຂົ້າກໍດີເນາະ, ເປັນກຳລັງໃຈໃຫ້ທຸກຄົນເດີທີ່ປະສົບບັນຫາເຊັ່ນດຽວກັນ. ຢ່າລືມຝາກກົດຕິດຕາມ ກົດໄລ ກົດແຊໃຫ້ທັງຊ່ອງນ້ອຍໆຂອງບ່າວນອນນາພາມ່ວນແດ່ເດີທຸກຄົນເດີ.